ການໄປປະຕິບັດທຳຕ່າງສະຖານທີ່ ບໍ່ແມ່ນວ່າຫ້າມບໍ່ໃຫ້ໄປ, ໃຫ້ໄປໃນລັກສະນະຄ້າຍໆ ຄືວ່າແມ່ອອກໄປເກັບຜັກ, ໄປເກັບຜັກໃນປ່າ. ເວລາເຂົ້າໄປປ່າ, ຜັກປ່ານະມັນມີຫຼາຍປະເພດຫຼາຍຍອດ, ມັກຍອດໃດໃຫ້ເດັດເອົາຍອດນັ້ນ, ມັກໃບໃດໃຫ້ເດັດເອົາໃບນັ້ນ. ຢ່າສຸຂົນເອົາຕົ້ນໄມ້ມາປ່າມາກອງໄວ້ເຮືອນ, ມັນຮົກ. ນີ້ຄືກັນ, ເຮົາໄປຟັງທຳນີ້ນະ, ທຳອັນໃດມັນເໝາະກັບຈະລິດເຮົາ, ຖືກກັບໂຕເຮົາທີ່ຈະນຳມາປະຕິບັດ, ໃຫ້ເອົາທຳນັ້ນໄປປະຕິບັດ ເພື່ອໃຫ້ຊີວິດເຮົາສະອາດ ສະຫວ່າງ ສະຫງົບ ຮົ່ມເຢັນ. ບາງສຳນັກ ຄູບາອາຈານສອນຍາດໂຍມໄປປະຕິບັດນະ, ສອນຍາດໂຍມໃຫ້ອາຄາດໝູ່ໝົດໄດ໋ແມ່ອອກ. ຫຼຽວເຫັນຜູ້ໃດ ຕູ້ນີ້ປະຕິບັດບໍ່ທໍ່ຂ້ອຍ, ໂອ້ຍ ແມ່ຕູ້ນີ້ບໍ່ເຂົ້າທ່າດອກ, ບໍ່ສູ້ເຮົາ, ອາຈານເຮົາວ່າບໍ່ເປັນທ່າ, ເຮົານີ້ເກັ່ງທີ່ສຸດນະ. ແລ້ວບັດນີ້ເບິ່ງສີໜ້າ ຍິ້ມກໍບໍ່ອອກໄດ໋, ບັດນີ້ໜ້າແຂງອຶ້ງຕຶງ ອຶ້ງຕຶງໄດ໋, ໄປໃສນຳໝູ່ເຮັດໜ້າຄືໄກ່ແມ່ຟັກນີ້, ຍິ້ມບໍ່ອອກ. ຜູ້ໃດກໍບໍ່ດີທໍ່ໂຕ, ຜູ້ໃດກໍບໍ່ເກັ່ງທໍ່ໂຕ. ຜູ້ໃດເວົ້າຫຍັງໄປເວົ້າຕັດເຂົາ, ຜູ້ໃດເຮັດຫຍັງກໍໄປຕັດເຂົາ. ໃນທີ່ສຸດບໍ່ມີໝູ່ ເລີຍຊິໄດ້ໄປນິບພານຄົນດຽວ. ແຕ່ງຄຳໝາກກອກຢາ, ໂອ້ຍ ບໍ່ຖືກຕາມຫຼັກທຳວິໄນ, ໄປດ່າເຂົາອີກ. ມັນປະເພນີວັດທະນະທຳ, ຮີດຄອງປະເພນີເດ້. ເຮົາຖືພຸດທະສາສະໜານີ້ນະ, ໜຶ່ງ ທຳວິໄນຂອງພຸດທະເຈົ້າ, ສອງ ຮີດຄອງປະເພນີອັນດີງາມ, ສາມ ລະບຽບກົດໝາຍ ເອົາມາເຂົ້າກັນ. ເອົາມາເຂົ້າກັນ. ອັນໃດບໍ່ຂັດຕາມທຳວິໄນເຮັດໄດ້, ປະເພນີພິທີກຳເຮັດໄດ້. ລາງຄົນກໍອ້າງແຕ່ວ່າບໍ່ແມ່ນຄຳສອນພຸດທະເຈົ້າໃດ໋. ເອີຍ ອັນນັ້ນບໍ່ແມ່ນຄຳເວົ້າພຸດທະເຈົ້າ, ນີ້ອາຈານຂ້ອຍສອນຄຳເວົ້າພຸດທະເຈົ້າແທ້ໆ. ແລະອາຈານອົງນັ້ນເກີດທັນພະພຸດທະເຈົ້າບໍ່? ໄດ້ຍິນພະພຸດທະເຈົ້າເວົ້າບໍ່? ຄຳເວົ້າພະພຸດທະເຈົ້າໃດ? ດູກ່ອນພິກສຸທັງຫຼາຍ ເພິ່ນວ່າ. ໂອ້ຍ ອັນນັ້ນພາສາພະໄຕປິດົກ ເພິ່ນຂຽນໄວ້ແລ້ວ. ຄຳເວົ້າພະພຸດທະເຈົ້າບໍ່ໄດ້ເວົ້າເປັນພາສາລາວ ພາສາໄທ. ໂຕຢ່າງຄຳເວົ້າຂອງພຸດທະເຈົ້າວ່າ ສັບພະປາປັດສະອະກະລະນັງ ກຸສະລະສູປະສຳປະທາ ສະຈິດຕະປະລິໂຍທະປະນັງ. ນີ້ຄຳເວົ້າພຸດທະເຈົ້າແທ້ໆເລີຍ. ແຕ່ວ່າຄູບາອາຈານເອົາມາຄົບອີກບາດໜຶ່ງ, ເອົາມາແປ, ເອົາມາແປ, ເອົາມາຄົບ, ມາຄ້ຽວ, ອະທິບາຍໃຫ້ຍາດໂຍມເຂົ້າໃຈດ້ວຍຫຼັກການ ແລະ ເຫດຜົນຕ່າງໆ. ແຕ່ບາງສຳນັກເຂົາວ່າ ຄວາມເວົ້ານີ້ເປັນພາສາ ບໍ່ແມ່ນ, ບໍ່ແມ່ນພຸດທະວັດຈະນະ, ບໍ່ແມ່ນພຸດທະພົດ, ບໍ່ແມ່ນຄວາມເວົ້າພຸດທະເຈົ້າ. ຄວາມເວົ້າພຸດທະເຈົ້ານັ້ນ ໃນປັດຈຸບັນນີ້ໝົດໂລກນະ ບໍ່ມີໃຜໄດ້ຍິນ ແມ່ນບໍ່? ບໍ່ມີໃຜໄດ້ຍິນ. ມັນ 2000 ກວ່າປີ ໃຜຊິໄດ້ຍິນ? ທີ່ເອົາມາເທດມາເວົ້າກັນທຸກມື້ ທ້ອງຮຽນ ຄຳພີດີກາຕ່າງໆ ມີພະໄຕປິດົກເປັນຕົ້ນ. ພະໄຕປິດົກພາສາບາລີນະ ເພິ່ນເອີ້ນວ່າພຸດທະວັດຈະນະ ຫຼື ພຸດທະພົດ ເປັນຄວາມເວົ້າພຸດທະເຈົ້າ. ແລ້ວເພິ່ນຈັ່ງມາແປເປັນພາສາປະເທດນັ້ນໆ ອັນນີ້ເພິ່ນເອີ້ນວ່າອັດຖະກະຖາ. ອັດຖະກະຖາອະທິບາຍໃຫ້ເຂົ້າໃຈ. ອັນນີ້ຄຳອະທິບາຍ ອຸປະມາຄືອັດຖະກະຖາ ອະທິບາຍຫຼັກທຳຂອງພຸດທະເຈົ້າ. ເວລາຜ່ານມາດົນ ອັດຖະກະຖາ ຄົນກໍຍັງບໍ່ເຂົ້າໃຈ, ເພິ່ນກໍອະທິບາຍອີກ, ມັນຄຳພີເປັນຊັ້ນເປັນຊັ້ນລົງມາ. ພຸດທະວັດຈະນະ, ອັດຖະກະຖາ, ດີກາ, ອະນຸດີກາ, ໂຍຊະນາ. ຄຳພີພະໄຕປິດົກອະທິບາຍລົງມາເຖິງຫ້າຊັ້ນແລ້ວ, ຫ້າຊັ້ນແລ້ວ. ເພາະວ່າພາສາແຕ່ລະຍຸກມັນກໍຕ່າງກັນ. ຫັ້ນນະ ເພາະສະນັ້ນເຮົາຊິໄປຢືນຂາດຽວອ້າງແຕ່ວ່າ ອັນນີ້ບໍ່ແມ່ນທຳວິໄນ, ອັນນີ້ບໍ່ແມ່ນຄຳເວົ້າພຸດທະເຈົ້າ, ບໍ່ແມ່ນ, ບໍ່ແມ່ນ. ຄຳສອນອັນໃດດີເນາະ, ອັນໃດດີ ເຮົານຳໄປປະຕິບັດໄດ້. ໃນຄຳພີພະໄຕປິດົກມັນມີທັງຄາຖາພະພຸດທະເຈົ້າ, ຄາຖາຂອງພະເຖລະ, ຄາຖາຂອງພິກສຸນີ, ຄູບາຜູ້ຍິງນະ, ຄູບາຜູ້ຍິງ ເພິ່ນກໍມີຄາຖາຂອງເພິ່ນ ທີ່ເພິ່ນຮູ້ທຳ, ເພິ່ນອະທິບາຍທຳ. ເຮົາກໍສາມາດເອົາມານຳໃຊ້ໄດ້. ຄືເຮົາໃນຄອບຄົວເຮືອນຊານນີ້ ເຮົາຈະຟັງແຕ່ຄຳສອນພໍ່ເຮົາແມ່ເຮົາເທົ່ານັ້ນບໍ່ໄດ້ໃດ໋. ຄຳສອນຄູອາຈານ, ທ່ານຜູ້ທີ່ຄວນເຄົາລົບນັບຖື ເຮົາກໍນຳເອົາມາປະຕິບັດເພື່ອຄວາມດີຄວາມງາມໄດ້. ນີ້ແຫຼະ ອາດຕະມາຢາກຍົກໃຫ້ຍາດໂຍມເຫັນວ່າ ທຳມານຸທຳມະປະຕິປະຕິນີ້ນະ ປະຕິບັດຕາມທຳສົມຄວນ. ລະດັບຄອງເຮືອນ ມີຄອບຄົວ ຜົວເມຍ ລູກເຕົ້າ ຫາຢູ່ຫາກິນໃນການລ້ຽງຊີບ ເຮົາປະຕິບັດລະດັບໃດ? ການບວດເປັນພໍ່ຂາວແມ່ຂາວ ເຮົາປະຕິບັດລະດັບໃດ? ການເປັນພະສົງອົງເນນປະຕິບັດລະດັບໃດ? ພະອະລິຍະເຈົ້າຜູ້ໄດ້ດວງຕາເຫັນທຳ ເພິ່ນປະຕິບັດລະດັບໃດ? ມັນຕ່າງກັນ.